ຫຼາຍຄົນຄອມເມັນວ່າຢາກເບິ່ງທາງໃນເນາະ ມື້ນີ້ເຮົາຊິພາໄປເບິ່ງ ມາພີ້. ເຮືອນທີ່ແບບໄຟໄໝ້ຍັງໄໝ້ເຄິ່ງໜຶ່ງຫັ້ນນະ. ເອົ້າ ຂະໜົມນ້ອຍກິນນົມຢູ່. ເຮົາກໍນອນໄປແບບນີ້ເລີຍມື້ຄືນນີ້ກະ ມັນບໍ່ມີບ່ອນນອນເດ້ ກໍນອນ ຈຳເປັນຕ້ອງໄດ້ນອນແຫຼະ ເພາະວ່າເຮືອນກໍສ່ຳນີ້ເດ້. ນີ້ ປະຕູ ໄຟໄໝ້ໝົດເລີຍນະ. ອັນນີ້ກໍຮັ່ງບໍ່ເອົາລົງຊື່ໆນະ ມັນໄໝ້ໝົດແລ້ວນະ. ຖ້າແບບປົກກະຕິນະ ເພິ່ນບໍ່ຢາກໃຫ້ຢູ່ປານໃດເດ້ ແຕ່ວ່າມັນບໍ່ມີບ່ອນຢູ່ເນາະ. ຊິພາເຮົາເບິ່ງຫ້ອງນີ້ ອັນນີ້ຄືຫ້ອງນອນຂອງແວັດເອງເນາະ ກັບນ້ອງ. ອັນບ່ອນທາງນີ້ບໍ່ໄໝ້ປານໃດ ແຕ່ວ່ານີ້ປະຕູກໍຄືແບບໄໝ້ໝົດແລ້ວນະ. ເຄື່ອງຂອງທຸກຢ່າງໄໝ້ໝົດ ໂຕຢູ່ທີ່ອັນຢູ່ລຸ່ມຢູ່ເຮືອນຄົວຫັ້ນນະ. ເພາະວ່າດີທີ່ແບບຖ້ວຍບ່ວງບາງອັນເຮົາກໍບໍ່ໄດ້ປະຢູ່ເຮືອນຄົວ ຖ້າເຮົາປະຢູ່ເຮືອນຄົວເບິດນີ້ຄືແບບສະພາບກໍເປັນແບບນີ້ເລີຍ. ນີ້ນະຄືແບບດັບໄຟທັນເດີທຸກຄົນ ຖ້າດັບໄຟບໍ່ທັນນີ້ກວ່ານີ້ອີກ. ດີທີ່ທຸກຄົນມາຊ່ອຍເນາະ ຄົນຢູ່ບ້ານ ແລ້ວກໍພີ່ນ້ອງແຖວບ້ານນີ້ແຫຼະ ເພິ່ນມາຊ່ອຍ ເຮົາກໍຂອບອົກຂອບໃຈອີ່ຫຼີເນາະ ເພາະວ່າໄດ້ເພິ່ນມາຊ່ອຍຫັ້ນນະ. ຄັນຖ້າເພິ່ນບໍ່ມາຊ່ອຍກໍຄືຊິ ໂອ້ຍ ຄືຊິໄໝ້ໝົດຫຼັງ. ຄົນຢູ່ບ້ານ ແລ້ວກໍພີ່ນ້ອງແຖວບ້ານນີ້ແຫຼະ ເພິ່ນມາຊ່ອຍ ເຮົາກໍຂອບອົກຂອບໃຈອີ່ຫຼີເນາະ ເພາະວ່າໄດ້ເພິ່ນມາຊ່ອຍຫັ້ນນະ. ຄັນຖ້າເພິ່ນບໍ່ມາຊ່ອຍກໍຄືຊິ ໂອ້ຍ ຄືຊິໄໝ້ໝົດຫຼັງ. ປິດປະຕູລົງໃຫ້ເບິ່ງອັນຝາມັນ ເປັນແບບນີ້ເລີຍປະຕູກະ. ອັດປະຕູເດີ. ນອນກາງຄືນກະ ມື້ຄືນນີ້ກະຢ້ານຢູ່ ເພາະວ່າແບບໄຟໄໝ້ຫັ້ນນະ ເຮົາແບບມາຢູ່ເນາະ ແລ້ວມັນຈັກແນວໃດ ແປກໆຫັ້ນນະ ອັດກໍບໍ່ໄດ້. ຫຼາຍຄົນຖາມວ່າບ້ານເລີເມືອງເລີເນາະ ທີ່ແບບເຮືອນເຮົາໄຟໄໝ້ຫັ້ນນະ. ບ້ານເຮົາຢູ່ບ້ານອັນນາຂາມ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ບ້ານກໍໄກຈາກຕົວເມືອງຫຼາຍເຕີບເນາະ ໄປຊື້ເຄື່ອງກໍຂີ່ລົດໄຖໄປ. ແດດ ແດດຈົນວ່າມື້ວານນີ້ແດດແຮງ ໄປຊື້ເຄື່ອງສັງກະສີມື້ວານນີ້. ມື້ນີ້ນີ້ຊິໄປຊື້ກະເບື້ອງມາຕໍ່ມາເຕີມສິ່ງທີ່ແບບມັນໄໝ້ໄປຫັ້ນແຫຼະເນາະ. ກະເຮັດໄດ້ສ່ຳທີ່ເຮົາເຮັດໄປກ່ອນ ເພາະວ່າເງິນກະຍັງບໍ່ພໍຫັ້ນນະ. ຫຼາຍໆຢ່າງທີ່ມັນບໍ່ເອື້ອອຳນວຍ ເພາະວ່າເຮົາກໍເສຍເງິນໄປຫຼາຍແລ້ວກັບແອມກະ ເພາະວ່າເຮົາກໍທ່ຽວໄປທ່ຽວມາແດ່ຫັ້ນນະ. ຈັກ ມີແຕ່ແນວ ມີແຕ່ເລື່ອງນະ ທັງຄຳເສຍ ທັງພິສັງ ທັງເປັນໂທດເຂົາແດ່ຫັ້ນນະ ເສຍເງິນເປັນ 5 ລ້ານ 10 ລ້ານໄປ.